ມົນນັ້ນໂຕໜຶ່ງ ມານຳທາງ ໂຕນ້ອງຫົວຂາວມາຈັບໃກ້ໆເນາະ ພໍດີເກາະກໍພໍດີໂດດ ໂອ້ ເສຍດາຍ ອອກແຕ່ຂົນ ມັນບິນມາຫາເຄື່ອງສຽງເນາະ ໂດດ ເຮົາກໍເກາະມັນກໍພໍດີບິນມາ ນິດໜ້ອຍດຽວ ໂອ້ ຫາທາງລົງ ພຸ້ນ ພຸ້ນຍິງ ຊິລອງໄປແຖວເກົ່າເມື່ອວານ ລອງ ເມື່ອວານນີ້ໂຕນົກກະໂດກ ນົກຈິລົກຫັ້ນເນາະ ມາ ແຕ່ວ່າມາໄກ ຍິງບໍ່ຖືກ. ຫຼາຍຢູ່ນົກຂວາ ຫ້ອງຢູ່ລຸ່ມ ຫາທາງລົງກ່ອນ. ບຸປ່າມາພຸ້ນ ມາແຕ່ເທິງພຸ້ນລະເນາະ ເທິງບົນຫົນທາງ ບົນເສົາໄຟ ຮອດກອງຕົ້ນແລ້ວຍັງບໍ່ເຫັນນົກປານນີ້ ມີແຕ່ປ່າໜາມເນາະ ໂອ້ ເອົາຍາກ ຮູ້ວ່າຊິຍາກແນວນີ້ບໍ່ ຍິງຊ້ຳມັນໄກເນາະ ໄປປະມານ 60 ເບິ່ງຢູ່ເທິງຄືມໍ່ໆນະ ມາຍິງແລ້ວມັນລົງມາ ໂພດໂທ້ ບໍ່ໄກໆ ເທິງນີ້ເນາະ ມັນບໍ່ຮູ້ບ່ອນມັນຕົກປານນີ້ ຊອກມັນກ່ອນ ມັນມີແຕ່ປ່າໜາມ ໂອ້ ຊິໄດ້ບໍ່ເນາະ ນຳມາຮອດແລ້ວຍັງຊອກບໍ່ເຫັນອີກ ຄືວ່າມັນມໍ່ໆນະ ມັນມາບໍ່ໄກໆເດ້ ແນມເບິ່ງ ຊອກມັນກ່ອນ. ໂອ້ ບໍ່ເຫັນຊັ້ນເນາະ ແລ້ວເສຍທ່ຽວລົງມາແລ້ວລະ ນາ ຍິງຢູ່ ນາແຫ້ງໆເທິງນີ້ນະ ບໍ່ຍິງເນາະ ໜ້າຈະຕົກແຖວນີ້ແຫຼະ ບໍ່ເຫັນຮອດຂົນເລີຍ ເບິ່ງຢູ່ເທິງນີ້ຂົນສະໄປບັກຫຼາຍ ຫາທາງລົງໄປທາງຫ້ວຍພຸ້ນບໍ່ ສຽງນົກຈະລຸກຮ້ອງຢູ່ພຸ້ນ ລັດລົງໄປຫ້ວຍເພິ່ນມື້ວານນີ້ ປ່າມີແຕ່ໜາມເລີຍ ເສຍນົກລ້າໆແລ້ວ ໂອ້ ມັນໄກໄປນີ້ບໍ່ຍິງຊ້ຳ ຄ້ານກັບຄືນ ຊິຍ່າງໄປຫ້ວຍພຸ້ນເລີຍ ບໍ່ເຫັນຄ້າງເຫັນຫຍັງເລີຍ ນີ້ນະ ເບິ່ງແມ່ນບ່ອນແລ້ວນະ ນີ້ນະ ວ່າຂ້າງເທິງກໍບໍ່ເຫັນ ຕົກລົງມາຄັກແນ່ແລ້ວ ເຄິ່ງໆນີ້ແຫຼະເນາະ ເອົາປືນກ່ອນ ປະຢູ່ເທິງ ມັນຊອກບໍ່ຖືກບ່ອນ ອັນນີ້ນະ ຍິງພີ້ນະເນາະ ຕົ້ນນີ້ພີ້ນະ ໂອ້ ກາຍ 60 ແມັດບໍ່ 70 80 ແມັດພຸ້ນນະ ພີ້ ນົກຢູ່ພີ້ ຕົກລົງພີ້ ຂົນມັນປິວໄປແລ້ວ ນຳຂົນມັນມາ ຟ້າລົມພັດຂົນປິວ ເຂົາເອິບເຢັດດີແລ້ວບໍ່ນີ້ນະ. ໂອ້ ຍິງໄກເນາະ 70 80 ແມັດພຸ້ນແຫຼະ ພຸ້ນ ທີ່ຫົນທາງມາພີ້ນະ ແຖວນີ້ມັນມີປ່າໜາມຫຼາຍເລີຍ ຊິເລາະລົງໄປທາງນີ້ ສຽງນົກຈະລົກຮ້ອງຢູ່ລຸ່ມ ລອງຕໍ່ນົກຂວາກແຖວນີ້ອີກກ່ອນ ໂອ້ ໝາກໄມ້ເນາະ ໝາກເຄືອເຂົາ ໂອ້ ໄປຈອບເບິ່ງມັນມີຫຍັງກິນບໍ່ ມີຫຍັງກິນ ມື້ແລງຊິມາກ້ານລອງເບິ່ງ ຕົ້ນເຫຼືອງໆ ມີໝາກຢູ່ເນາະ ໂອ້ ເດືອນ 2 ແລ້ວຍັງບໍ່ເບິດເນາະ ໝາກນີ້ເນາະ ເຄືອເຂົາ ລອງໄປຈອບເບິ່ງກ່ອນເນາະ ມັນມີໂຕກິນບໍ່ ບ່ອນເຮົາໄປມື້ວານນີ້ເຫັນຮອຍກິນ ແຕ່ວ່າບໍ່ແມ່ນເຫງັນກິນເນາະ ມັນກັດກິນແບບຄ້າຍໆໂຕຮອກໂຕໃນເນາະ ໄປຈອບເບິ່ງກ່ອນ ມີຮອຍກິນຢູ່ເນາະ ແຕ່ວ່າບໍ່ຮູ້ວ່າໂຕຫຍັງກິນ ທາງນົກນ້ອຍ ບໍ່ມີໂຕແລ້ວ ເຮັດງາມຂະໜາດເນາະ ຫາໂຕຫຍັງກິນ ດ້ ຕົວຮອກຕົວ ກອງເລີຍນະ. ໂອ້ ແປງທາງດີໆ ແມງມາກັ້ນ. ຕົວກິນນະ ສະເຕັມໝົດເລີຍເດີ ໝາກເທິງມັນທັງຫຼາຍເດີ ແດງກ່ອນ. ໝາກນີ້ແດງງາມ ມີໂຕກິນ ມີນົກກິນ ຫ້ອຍຕິດຢູ່ນຳ ເປັນເຄືອຢູ່ເທິງ ເປັນເຄືອເປັນຕົ້ນຫວາ. ໂອ້ ນີ້ເນາະ ຕົ້ນມັນ ຕົວນີ້ເນາະ ຕົ້ນມັນ. ເຫັນໝາກ ມີຮອຍກິນຢູ່ຫຼາຍຢູ່ນະ ແຕ່ວ່າມັນຊິແມ່ນໂຕຫຍັງກິນບໍ່ຮູ້. ກິນແບບນີ້ນະ ມັນກັດແບບນີ້ ມັນຊິແມ່ນກະຮອກບໍ່? ກະຮອກກະໄນບໍ່? ລູກກະເລັນເປັນຫຍັງແດ່ນະ ແກ່ນມັນເປັນ ມັນບໍ່ກິນແກ່ນ ຄັນກິນແກ່ນແລ້ວຈະມັນຫຍັງ. ນັ່ງຄຸກຕອນແລງ ແຕ່ໄດ້ຍິນ ບາງບ່ອນກໍເອີ້ນໝາກໄຂ່ເຕົ່າເນາະ ເຮົາເອີ້ນໝາກເຂືອເຂົາ ປາກໍເປັນຕາມີຫຍັງຢູ່. ນຳລົງໄປລຸ່ມມັນກ່ອນ ລອງຊິລອງຕັດທາງລົງໄປເບິ່ງເນາະ ເປັນຕາກ້ານ ເຮົາກໍຊິມາກ້ານມື້ແລງ. ລົງມາເນາະ ໄດ້ຍິນສຽງນົກຫົວຂາວຮ້ອງຕຶດໆຢູ່. ໂອ້ ໂຕນັ້ນນະ ຈັບຍິງເລີຍບໍ່? ໄກເຕີບ. ບິນກ່ອນຊ້ຳ ມັນອ້ອມມາຫາສຽງຕໍ່ເຮົາພີ້. ໂອ້ ນົກຫຼາຍເນາະ ຢູ່ພີ້ນະ. ຂຶ້ນໄປເທິງພຸ້ນລະ. ມານີ້ມີອີກເຄືອໜຶ່ງເນາະ ໝາກເຄືອເຂົາ. ໂອ້ຍ ເອົາຍິງແລ້ວ ແລ້ວ ປ່ອຍມັນຈັບດົນໂພດເລີຍ ບິນກ່ອນ. ຫາຕົວໃໝ່ເນາະ. ຊິໃຫ້ມັນມາຈັບຕົ້ນນີ້ນະ ມັນບໍ່ມາ. ໂອ້ ມັນຈັບຢູ່ນັ້ນນະ ຕົ້ນນະ ຂຶ້ນໄປເທິງພຸ້ນລະ. ມັນອ້ອມໆມາແຖວເທິງນີ້ແຫຼະເນາະ ອ້ອມໆມານີ້ແຫຼະ. ໂອ້ ເອົາເຄື່ອງສຽງໄວ້ພຸ້ນເນາະ ເຮົານັ່ງຢູ່ພີ້. ຊິໃຫ້ມັນຈັບຕົ້ນນັ້ນ ມັນບໍ່ຈັບນະ. ນີ້ມັນມາອ້ອມມາທາງເທິງພີ້ ມາແຖວນີ້ກໍຍິງໄດ້ຄືກັນເນາະ. ພໍແຕ່ມັນມາ ຈັບເທິງຫົວ ເຫັນຕົວພຸ້ນຕົວນີ້ນະ ສອງນົກນະ. ໂອ້ຍ ນົກນ້ອຍພາມາວຸດນະ ນົກກະລອງທອງນະເນາະ. ມັນຮຽງກັນຊ້ອນສອງງັບເລີຍນະ. ນົກຄວກເຫຼືອງກໍມາຄືກັນ ຄວກເຫຼືອງຢູ່ເທິງນີ້. ໂອ້ຍ ຖ້າຍິງນົກຫົວຂາວ ນົກນີ້ຂຶ້ນມາກວນເລີຍ. ຍິງນົກຫົວຂາວ ຄວກເຫຼືອງຢູ່ເທິງ ກະລອງທອງເລີຍ. ນີ້ນະ ເທິງນີ້ນະ ມັນບໍ່ເຫັນມັນຕຶບພຸ້ນນະ. ພວກເຫຼືອງກໍມາວົນຢູ່ເທິງນີ້ ແຕ່ບໍ່ເຂົ້າມາເນາະ. ລອງລົງໄປລຸ່ມມັນກ່ອນ. ຮ້ອງຟາກທາງນັ້ນນະ ຕົ້ນໄມ້ ແຕ່ບໍ່ເຫັນໂຕມັນນະ. ໂອ້ ໝາກເຄືອເຂົາຫຼາຍຂະໜາດແທ້ ແຖວນີ້ມັນເປືອກມັນເຕັມເລີຍ ລົ້ນຈົນປ້ານດິນໝົດເລີຍແຖວນີ້. ໂອ້ຍ ບໍ່ຮູ້ວ່າໂຕຫຍັງກິນເລີຍ ມີສາມສີ່ບ່ອນລະ ບ່ອນນີ້ແຮງຫຼາຍ ແຮງຫຼາຍກວ່ານີ້. ມື້ແລງນີ້ໄດ້ມາກ້ານເດ້ເນາະ ມີຫຼາຍໝາກເຕັມເລີຍ. ມັນບໍ່ຍອມເຂົ້າມານະ ບໍ່ເຫັນໂຕມັນນະ ຮ້ອງແຕ່ບໍ່ເຫັນ. ມັນຮ້ອງຕອບຢູ່ ແຕ່ວ່າມັນບໍ່ເຂົ້າມາເນາະ. ແຖວນັ້ນນະ ລີ້ດີຂະໜາດ ເປັນມັນສວຍແລ້ວບໍ່ 11 ໂມງເຄິ່ງລະ ມັນກໍມາຮ້ອງອ້ອມໄປອ້ອມມາຢູ່ ແຕ່ວ່າມັນບໍ່ເຂົ້າ ມັນບໍ່ຍອມມາຫາເຮົາ. ຄຸຍຂະໜາດ ຟ້າພັດລົມ ທຳມະດາມັນຕົ້ນໄມ້ບໍ່ມີໃບ ນີ້ມັນມັກມາຈັບດີຂະໜາດນະ ມັກຈັບຕົ້ນບໍ່ມີໃບແບບນີ້. ທຳມະດາຕົ້ນນີ້ມັນກໍຕ້ອງຈັບ ຕົ້ນໄມ້ຫ້ຽນນະ ຕົວນີ້ນະ. ມັນຢູ່ພຸ້ນ ຢູ່ລຸ່ມພຸ້ນ ມັນຕຶບໆ. ສະອອນໝາກ ນີ້ນະ ເປັນຫຼາຍຂະໜາດ ໄຂ່ເຕົ່າ. ຮ້ອງຕອບຢູ່ນະ ມັນບໍ່ເຂົ້າມານະ. ຄັນເຫັນນີ້ຮຽບຮ້ອຍແລ້ວນະ ແຖວໄລຍະສ່ຳນີ້ ມັນບໍ່ເຫັນນະ ມັນມືດ ພຸ້ມໄມ້ນີ້ນະ. ບໍລິເວນນີ້ແມ່ນເບິດເນາະ ເຄືອເຂົາ ແມ່ນເບິດເລີຍແຖວນີ້ ເຕັມເບິດ. ໂອ້ຍ ນົກນ້ອຍມານີ້ແຫຼະ ນົກນ້ອຍຈັກບາດນະ. ນີ້ຢູ່ເທິງນີ້ເນາະ ຂົນສະຢູ່ ຂົນປິວ ຕົກລົງແລ້ວ ມາອີກຄູ່. ລຸກຫ້ອງຢູ່ເທິງ ຕົກລົງຫັ້ນນະ ຈັກໜ້ອຍເຂົາໄປເກັບເອົາ ຢູ່ໃຕ້ນີ້. ນົກຄວາກເຫຼືອງເນາະ ມັນມາ ຄວາກເຫຼືອງບິນໄປພຸ້ນລະສອງໂຕ ບິນໄປຕົ້ນເອົາພຸ້ນ ຈັບມັນບໍ່ເຫັນ ຕິດພຸ້ນ. ໂຕນົກຂາວນີ້ຈັກມັນຍິງບໍ່ຖືກງາຊ້ຳ. ໂອ້ຍ ເສຍດາຍ ໂຕສອງໂຕມັນຈັບຢູ່ເທິງ ມັນບັງງາຄືກັນນະ. ດີ ດີແທ້ ດີປະ ແນ່ລະແນ່ ແນ່ລະແນ່ຢູ່ ບັດສຸດທ້າຍບິນໜີຊ້ຳ. ສອງໂຕນັ້ນມາຮຽງກັນຢູ່ ມັນບັງງາໄມ້. ບໍ່ໄດ້ຊ້ຳ ມີແຕ່ນົກນ້ອຍໂຕນັ້ນຕົກມາ ສຽງກະຈ້ອນຮ້ອງອ້ອມໄປອ້ອມມາ ບໍ່ໄດ້ລົງຮອດຫ້ວຍຊ້ຳ. ໂອ້ຍ ຫ້ວຍເນາະ ມັນຢູ່ຟາກເບື້ອງນັ້ນນະ ນົກຫົວຂາວ ກະຈ້ອນ. ຂອງກິນນົກເຮົາເດ້ນີ້ເນາະ. ຍິງຕົກໂຕໜຶ່ງແລ້ວເນາະ ໂອ້ ເທິງພຸ້ນ ຫົວຂາວຫຼືຫົວດຳ. ມາສອງໂຕ ແຕ່ວ່າໂຕໜຶ່ງບິນອອກກ່ອນ ຫາທາງລົງໄປເນາະ. ນານໄປເອົາ ຈ້ອນກິນ ຈ້ອນຫຼາຍໂພດແຖວນີ້. ຊອກທາງລົງກ່ອນ. ຮອດກ້ອງຕົ້ນມັນແລ້ວ ແຕ່ວ່າບໍ່ເຫັນ ບໍ່ທັນເຫັນບ່ອນຕົກ. ໂອ້ ເຄືອໜາມ. ໂອ້ ພຸ້ນ ໃນພຸ້ນນະ ເຫັນແລ້ວ. ໂອ້ ພືດນີ້ກ້ຽງດີຂະໜາດແຖວນີ້. ມັນຈະມີໜູ ມີນົກ ມີຫຍັງຫຼາຍ. ໂອ້ ບໍ່ແມ່ນຕ່ຳປານໃດເດ້ ມາຍິງເທິງພຸ້ນນະ ລົງລຸ່ມສູງ. ດົນເຕີບເນາະ ໄດ້ຕົກ. ໂອ້ ບໍ່ທັນຕາຍຄັກເລີຍ. ໂອ້ຍ ຫົວດຳນະ ໂຕນີ້ບໍ່ແມ່ນຫົວຂາວ. ບໍ່ທັນຕາຍຄັກ ຖືກຄໍ. ບໍ່ເຫັນຄັກເນາະ ມັນເຫັນດຳໆຢູ່ໜ້ອຍດຽວໜຶ່ງ. ມັນລີ້ດີຂະໜາດ ມາໂຕໃດກໍໄດ້. ຍັງບໍ່ຕາຍເດ້ນີ້ເນາະ ນານມາເອົາ ໄປວັບເລີຍເດ້ນີ້. ໂອ້ຍ ເກືອບ. ແອບຢູ່ລຸ່ມ. ສວຍແລ້ວເນາະ 1 ໂມງແລ້ວເນາະ ບໍ່ມີນົກມາແລ້ວ ໄປຊອກກິນນ້ຳກິນຫຍັງໝົດແລ້ວ. ໂອ້ ໝາກເຄືອເນາະ ເຄືອເຂົາ ຫ້ອຍກິນ. ໂອ້ ແມ່ນເບິດ. ນົກຈະລຸກຕົວນີ້ຮ້ອງຢູ່ ໂຕມັນບໍ່ເຂົ້າ. ໂຕຫຍັງກິນວະ? ໂຕໜູຫຼືວ່າໂຕ ບາງອັນເຈາະກິນແຕ່ແກ່ນກໍມີ. ຫ້ອຍກິນເນາະ. ໂອ້ໂທ້ ພິລຶກຂະໜາດ. ມື້ແລງຄັນບໍ່ມີວຽກຫຼາຍ ບໍ່ເມື່ອຍກໍຊິມາຈອບກ້ານເບິ່ງເນາະ. ຫຼືວ່າມານັ່ງຍິງຕອນແລງນີ້ໜ້າຈະເຫັນນະ. ພື້ນກ້ຽງເບິດ ແມ່ນໂຕໜູ. ຮ້ອງມາອີກແລ້ວ ຂາວ ກິນນ້ຳມາແລ້ວຫວາ. ລັກແລ້ວນະ ບໍ່ຢາກເຂົ້າແລ້ວ ໂຕມັນຫຼາຍເທື່ອແລ້ວ. ຕົ້ນນີ້ເນາະ ເຄືອມັນຂຶ້ນນີ້ ໂອ້ໂຫ ຫຼາຍຂະໜາດ. ແລງນີ້ຕ້ອງມາກ້ານເບິ່ງ ລອງເບິ່ງ ໄປເຈີເຫັນເຈີຫຍັງເນາະ. ມີໝາກຫຼາຍ ຄືມັນບໍ່ມີອັນກິນນະ ຍັງມີບໍ່ອຶດເລີຍ ໝາປ່າ. 1 ໂມງປາຍເນາະ ກັບໄປກິນເຂົ້າແລ້ວ ເອົາເຂົ້າມານຳ. ນົກຈະລຸກຮ້ອງຢູ່ລຸ່ມ. ໂຕນົກກະໂລງທອງເນາະ ມາຫຼາຍໂຕ. ມີຢູ່ນີ້ໂຕໜຶ່ງຕົກແລ້ວ ໂຕໜຶ່ງຢູ່ພຸ້ນ ໂຕໜຶ່ງພຸ້ນ ໄປ ຢູ່ເທິງຫຼາຍໂຕ. ຫາມັນເຂົ້າມາພຽງລົງມາ ໄກພຸ້ນ ຫັ້ນໄປຊອກນະ ມັນຢູ່ໄກພຸ້ນ ກໍຍັງຕົກມໍ່ໆນີ້ນະ ແຕ່ອັນກໍເຕີຍປ່າ ເທິງ ເອົາຖາມໃໝ່ ໄປເກັບນະ. ຍິງຕົກສາມໂຕແລ້ວນະ ໂຕໜຶ່ງຕົກພີ້ ໂຕນີ້ນີ້ຍັງຈະເປັນນົກນ້ອຍນະ ບໍ່ເຫັນຄັກປານໃດ ຕົກລົງອັນເທິງຕົ້ນໄມ້ໂຕນັ້ນ. ຊອກມັນກ່ອນ ມັນຊິເຫັນບໍ່. ທອງອັນນີ້ ເອົາໄປລ້ຽງເນາະ ງາມດີ. ເໝັນ ຍ່ຽວເໝັນເນາະ ຢູ່ບ່ອນເຮົາຍິງນົກ ມັນຖືກເຄື່ອງແລ້ວບໍ່ຈັກ ເໝັນກຸບເລີຍ. ມັນຕ້ອງມີເໝັນແທ້ ແຖວນີ້ເນາະ ໝາກມັນກໍມີນະ ມີຄົນເຄືອໜຶ່ງເທິງ ມັນຫຼາຍບ່ອນໂພດ ມັນກໍຈຸ່ມໆຢູ່ແຖວໆດຽວກັນ ເລາະໄປເລາະມາໄດ້ຢູ່. ເຈີປາ ຍັງບໍ່ມີແມງແຄງ. ໂອ້ ເປັນໝາກເລີຍ ເຈົ້າເຮັດຢາໝາກ. ໂອ້ ເປັນຢາດີ ເຕີຍປາ. ເປັນໝາກ ບໍ່ມີແມງແຄງ. ເບິ່ງຊອກຕົວເທິງກ່ອນເນາະ ເຫັນບໍ່? ຕົກອີກສາມໂຕເນາະ ຍິງມັນອີກໂຕໜຶ່ງ ນ້ອຍເນາະ ຍິງມັນອີກໂຕໜຶ່ງ ແລ້ວກໍນົກຂວກຍິງຢູ່ເທິງອີກໂຕໜຶ່ງ ຂວກເຫຼືອງຕົກມັນ ຍັງບໍ່ໄດ້ໄປເກັບ ເປັນຫ້າໂຕແລ້ວ. ໂຕນີ້ກໍຍັງຢູ່ເທິງຢູ່ເນາະ ນົກນ້ອຍຫຼາຍ. ໂອ້ ເຫັນນົກຂວກບິນມາສອງໂຕ ແລ້ວເປີດສຽງຕໍ່ ແລ້ວມັນມາຈັບເທິງ ຕົກລະ ງານໄປເອົາຢາຕາຈ້ອນກິນເທົ່ານັ້ນແຫຼະ. ໂຕໜຶ່ງສົງໄສຈະຄ້າງລະ ໂຕທີແລກນະ ໂຕນົກນ້ອຍ ຄືວ່າຕົກລົງມາຮອດເຄິ່ງກາງ ແລ້ວກໍບໍ່ເຫັນລົງພື້ນ ໂຕນົກຂວກມັນລົງພື້ນລະ. ເກັບນຳບໍ່ເຫັນນົກລະ. ເຈີເຕີຍປາກ່ອນນີ້ເນາະ ແມງແຄງບໍ່ຄ່ອຍຫຼາຍ ຕັດໃບມັນອອກຂ້າງນອກນີ້ແຫຼະ ຢູ່ໃນນີ້ບັກຫຼາຍ. ອ້າວ ນີ້ເດ ມັນໄດ້ເບິດທຸກໂຕວະ. ໄປເກັບນົກກ່ອນບໍ່? ພຸ້ນ ໂຕນີ້ຂຶ້ນມາເທິງພຸ້ນ ລີ້ຢູ່ເທິງພຸ້ນ. ໂອ້ ມັນແຂງຫຼາຍນະ ລົງມາພີ້ລະ ດີ ດີຂະໜາດເດ້. ເກັບນົກກໍຈັ່ງມາເອົາ ຢ້ານໂຕກະຈ້ອນກິນນົກເຮົາກ່ອນ ເກັບນົກກ່ອນ. ໂອ້ຍ ແລ້ວບໍ່ເຫັນຊ້ຳ ໂຕນີ້ ນົກກະລອງທອງນີ້ເນາະ ບໍ່ເຫັນຊ້ຳ. ພື້ນກ້ຽງດີຂະໜາດເລີຍ ມີໂຕໜູ ຫຼື ໂຕຫຍັງວະ ໃສ່ກັບໃສ່ແຫ້ວຄືຊິຖືກດີ. ສັດປ່າຫຼາຍ ກ້ຽງມັນຮອຍໄກ່ບໍ່ ມັນນີ້ ໄກ່ປ່າບໍ່ ໄກ່ປ່າມັນ ເຄ່ຍມັນກໍແປນກວ່ານີ້ນະ ແຕ່ວ່ານີ້ມັນບໍ່ແມ່ນ. ໂຕໜູ ໂຕຈ້ອນ ໂຕກະໄນບໍ່ ໂຕຫຍັງເນາະ ມັນລົງປະມານນີ້ນະ ເຄິ່ງນີ້ນະ ຍິງຢູ່ເບື້ອງນີ້ນະ. ໂຕນີ້ຢູ່ຕົ້ນນີ້ເນາະ ຢ້ານມັນບໍ່ເຫັນ. ເອະ ໝາກຫຍັງວະນະ ໄອ້ດຳໆນີ້ ລອງຕັດມາເບິ່ງບໍ່? ບໍ່ເຄີຍເຫັນຈັກເທື່ອ ໝາກຫຍັງວະ ໜ່ວຍເປັນຕາແຊບເດີ. ຟັນເບິ່ງຂ້າງໃນມັນກ່ອນ ຂ້າງໃນເປັນແນວນີ້ເນາະ. ເອີຍ ບໍ່ຫອມ ຂິວເນາະ ບໍ່ເປັນຕາກິນດອກໝາກນີ້. ແຕ່ວ່າໜ່ວຍງາມ ໜ່ວຍງາມດີ. ໂອ້ ໝາກເຄືອເຂົາແຖວນີ້ກໍກິນບໍ່ແມ່ນງ່າຍເນາະ ເທິງເຄືອມັນນະ. ໂອ້ຍ ຊອກຕົວໃດກໍຍັງບໍ່ເຫັນ ນີ້ກໍບໍ່ເຫັນ. ແຕ່ນົກນ້ອຍຕົວນີ້ເນາະ ນົກຫາງ ຫາງມັນບານໆນັ້ນນະ ນົກ ເອີ້ນນົກຫຍັງບໍ່ຮູ້. ເອະ ເທິງນີ້ນະ ບໍລິເວນນີ້ນະ. ຂ້າງນີ້ກໍບໍ່ເຫັນ. ເອະ ມັນໄປຢູ່ໃສວະ? ໂອ້ຍ ຕາຍແລ້ວ ເສຍນົກສອງໂຕແລ້ວ. ໂຕ ນັ້ນເນາະ ຕົ້ນນັ້ນ ມັນກໍສອງໂຕ. ນົກນ້ອຍຊື່ດອກແຫຼະ ຢ່າມັນເນາະ. ບໍ່ເຫັນແທ້ໆ ວ່າລະຈອນຊິໄປໄວປານນັ້ນ ມັນຍິງຢູ່ເທິງນີ້ນະ ມັນຊິໄປໃສວະ? ຊອກບໍ່ຖືກບ່ອນບໍ່ ຫຼືແນວໃດ? ທຸກຢ່າງກໍບໍ່ໄດ້ເອົາມາ ເອົາມາອັນດຽວເນາະ ດຽວມັນແຂງ ຊິຖອກປູນກັນເລີຍ ເປັນນົກເນາະ. ເອົາໄປຊອກຕົວໃໝ່ກ່ອນ. ໂອ້ຍ ວ່າແລ້ວນະ ຮຽບຮ້ອຍນີ້ ເອົາໄປແລ້ວ ຂົນສະມາຕິ ວ້າ ໄວປານນັ້ນເພິ່ນວ່າ ນີ້ ຂົນສະມາພີ້. ໂອ້ ຕົກແລ້ວເອົາໄປພ້ອມເລີຍວະ ຈອນ ໂອ້ ໂຫດຫຼາຍ. ພວກເຮົາມັນກໍແມ່ນເອົາໄປກິນແລ້ວບໍ່ປານນີ້ ຂົນສະມາພີ້ ເຫຼືອແຕ່ຂົນ. ໂອ້ຍ ຮຽບຮ້ອຍມັນແລ້ວ ກະຈອນຫຼາຍນະແຖວນີ້. ເບິ່ງນົກຄວາກກ່ອນ ມັນເອົາໄປແລ້ວບໍ່? ນົກ ຄ້າຍໆຄືນົກຄວາກມາ ຮ້ອງຢູ່ເທິງ. ໄຄໂຕນີ້ໂຕຍັງເນາະ ນົກຄວາກໂຕນີ້. ມັນຄືຊອມລໍຖ້າຢູ່ ຕົກມາປັບມັນກໍເອົາໄປປັບເລີຍ. ນີ້ອີກໂຕໜຶ່ງ ໂຕນົກນ້ອຍ ໂຕນີ້ ໂຕນີ້ບໍ່ໝັ້ນໃຈປານໃດວ່າມັນລົງບໍ່ ຫຼືມັນຄ້າງເນາະ. ໃສ່ຈະຄ້າງຫຼາຍກວ່າ. ປາທີ່ຕິດເຄືອໜາມ ຮອຍກ້ຽງດີຂະໜາດ. ຈະແມ່ນໂຕຫຍັງຂວດ. ໂອ້ ໂຕນີ້ບໍ່ຊົງລະ ໂຕນີ້ບໍ່ຄືຊິໄດ້ລະ. ໂອ້ ນີ້ນົກນ້ອຍເນາະ ຕົກມາພີ້ ໂຕນ້ອຍໆ. ໂອ້ຍ ນົກຄວາກມາ ຄວາກເຫຼືອງ. ເປີດສຽງຕໍ່ມາກ່ອນ ເອົາປືນໄວ້ບົນ ໂຕແຂງໆ. ໂອ້ ນົກຈະລົກກໍຮ້ອງຢູ່ພຸ້ນ. ໄປຫາປືນກ່ອນ. ມາສອງໂຕເນາະ ຍິງຖືກແລ້ວ ແຕ່ວ່າພຸ້ນ ເຈີດຂຶ້ນໄປເທິງພຸ້ນ. ໂອ້ຍ ເປັນອາຫານກະຈ້ອນອີກແລ້ວ ເບິ່ງຊົງ. ຕົກຢູ່ທາງເທິງພຸ້ນແຫຼະ ເຈີດໄປເທິງພຸ້ນ. ຍິງຕັ້ງ ຍິງມາເທິງຫົວ ມາສອງໂຕ. ນົກນ້ອຍ ຂົນມັນປິວລົງມາພຸ້ນ. ມັນບັງງ່າໄມ້ເດ້ນະ ມັນບໍ່ຢາກຄັກປານໃດ. ບໍ່ເຫັນຄັກ ມັນຢູ່ບັງ ຖືກໄມ້ ມັນສະແລັບໄມ້ເດ້. ບິນລົງມາພີ້ ບົນນົກຈະລົກໂຕນີ້ຮ້ອງ ຄູ່ມັນໂຕນີ້. ພໍເບິ່ງອີກ ມັນເທື່ອມັນມາອີກ. ສາມຕົ້ນເນາະ ໄດ້ຫຼາຍເຕີບ. ມັນປົນນຳໂຕນົກຢູ່ນີ້ ໄປຢ່າງລ່າງເນາະ. ໂຕນີ້ເຮົາບີບຫົວມັນລະໂຕນີ້. ໂອ້ ມັນແມ່ນງ່າຍເນາະ ເອົາແມງອັນນີ້ ມັນມີແຕ່ໜາມເລີຍ ມັນໃບມັນມີແຕ່ໜາມ ຕັດຍາກເຕີບ. ເຂົາເຈົ້າຂາຍກັນ 10 ໂຕ 5000 ກີບເນາະ ແມງອັນນີ້. ສ່ວນຫຼາຍເຂົາເຈົ້າເອົາໄປກັບຜັກສົມເນາະ. ມັນ ໂອ້ ລັກ ມັນບໍ່ແມ່ນງ່າຍເນາະໂຕນີ້ເນາະ ທັງບິນໜີ ທັງລີ້ ທັງຫຍັງ. ຖ້າມັນລົງພື້ນແນວນີ້ແລ້ວແມ່ນແລ້ວເລີຍ ມັນລີ້ນຳໃບໄມ້ເນາະ ຊອກຍາກ. ໂອ້ຍ ແຕ່ມີເນາະ ແຖວນີ້ມີກໍນີ້ແຫຼະ ມັນມີຫຼາຍ ສາມກໍນີ້ໄດ້ບັກຫຼາຍໆເນາະ. ໄດ້ຢູ່ນີ້ປະມານ 50-60 ໂຕນີ້ບໍ່ຫຼຸດແລ້ວ. ໄອ້ກໍໃຫຍ່ໆ ໂຕທີແລກຫັ້ນເນາະ ມັນມີຫຼາຍ. ດີແທ້ກັບອັນນັ້ນ ມັນຫຼັກເນາະ ບໍ່ຮູ້ວ່າເຂົາເຈົ້າຕັດຊ່ວງໃດ ຊ່ວງເຊົ້າບໍ່ ຊ່ວງໃດບໍ່ຮູ້ ມັນຊ່ວງເຊົ້າຊ່ວງແລງບໍ່ເນາະ ເຂົາເຈົ້າຕັດເນາະ. ນີ້ຕອນນີ້ 2 ໂມງເຄິ່ງແລ້ວ ຕັດ ມັນຈະບິນໜີເບິດ ໄຕ່ບິນໜີ. ປະມານນີ້ ເອົາ ໄປຊອກເບິ່ງນົກກ່ອນບາດນີ້ນະ. ໂຕນັ້ນກໍຄືຊິບໍ່ນຳມັນແຫຼະ ມັນເຈີດໄປເທິງພຸ້ນນະ. ເຮົາຍິງຢູ່ນີ້ ຍິງຕັ້ງໆນີ້ນະ ມັນເຈີດໄປຕົ້ນໄມ້ຕົ້ນເທິງຫັ້ນນະ. ຢ່າມັນ ໄປຊອກເບິ່ງໂຕນັ້ນກ່ອນ ເສຍສອງໂຕແລ້ວເນາະ ສອງໂຕ. ໂຕນັ້ນຍັງບໍ່ເຫຼືອອີກແລ້ວ ໂຕນັ້ນກໍດົນເຕີບແລ້ວ. ຍ່າງມານຳທາງກໍໄດ້ອີກ ເພີ່ມອີກສອງໂຕເນາະ. ສອນຮອກເນາະ ຍິງໃກ້ໆກັບຢູ່ພຸ້ນ ໃກ້ໆກັບໂຕນີ້ເນາະ. ຍິງນົກອັນນີ້ບາດທີແລກຍິງບໍ່ຖືກ ມັນປືນຂຶ້ນບໍ່ຈຳເນາະ ຂຶ້ນແຕ່ເຄິກດຽວ. ໂຕນີ້ມາງັບໂຕນີ້ຕົກ ຍ່າງມາອີກ ເພິ່ນມາເຈີໂຕນີ້ອີກ ບິນມາແຕ່ພຸ້ນ ນຳມາ ປີນຂຶ້ນໄປເອົາຢູ່ເທິງ ຕົກລົງຫັ້ນເນາະ. ໂອເຄເນາະ ສອງແຕ້ມ. ຍິງຢູ່ເທິງຫັ້ນອີກສອງໂຕເນາະ ຢູ່ຕົ້ນດຽວກັນ ຕົກຈະເອົາໄດ້ບໍ່? ນົກກວາກກົ້ນເຫຼືອງເນາະ ມີຫຼາຍໂຕແຖວນີ້ ບິນຢູ່ພຸ້ນ. ຂີ້ຄ້ານໄປເອົາ ມັນໄກໂພດ. ບ່ອນນີ້ມັນມີທາງຍ່າງໄປພຸ້ນເນາະ ທາງຍ່າງໄປພຸ້ນແລ້ວມັນ ແຕ່ວ່າມັນໄດ້ຂຶ້ນໄປເທິງ ຈະເອົາໄດ້ບໍ່? ອັນນີ້ມັນມີແຕ່ປ່າໜາມ ຄ້ານຍິງມັນ ເອົາຍາກໂພດ. ມັນຮ້ອງອ້ອມໄປອ້ອມມາຢູ່ນີ້. ຈັບໂຕນີ້ບໍ່? ເອົາໄດ້ຢູ່ບໍ່ໂຕນີ້? ຢ່າມັນຄ້ານໄປໄກໂພດ. ນີ້ເນາະ ບ່ອນເຮົາຍິງນະ ສອງໂຕຢູ່ຕົ້ນດຽວນີ້ ເປັນຫົນທາງມາແນວນີ້ ຊອກທາງຂຶ້ນກ່ອນ ໜ້າຈະໄດ້ເນາະ ຂຶ້ນນີ້ເນາະ. ລຸ້ນເບິ່ງມັນຊິຍັງບໍ່ ຫຼືວ່າຊິຈ່ອນເອົາໄປກິນອີກ. ເຫັນວີແວວຫຍັງວະເນາະ ລົງກໍປະມານນີ້ແຫຼະ ສອງໂຕຢູ່ບ່ອນດຽວນີ້ ຄ້າງຢູ່ເທິງນີ້. ໂອ້ ນົກຫຍັງວະ? ໂອ້ ມັນບໍ່ແມ່ນນົກຄວາກອັນນີ້ເນາະ ຄ້າຍຄືນົກຈອກ. ອີກໂຕໜຶ່ງຢູ່ໃສບາດນີ້? ອ້າວ ຄືວ່ານົກຄວາກກົ້ນເຫຼືອງ ບໍ່ແມ່ນ. ອີກໂຕໜຶ່ງ ໂຕທີສອງນີ້ໜ້າຈະແມ່ນເນາະ. ໃສບາດນີ້? ບໍ່ເຫັນເທື່ອ. ເອົາກ່ອນ. ມັນຊິໄປໃສ? ມັນຢູ່ບ່ອນດຽວກັນ ມັນຕົກກໍຕົກໃກ້ໆກັນນີ້. ວ່າມັນບໍ່ຕາຍຫວາ? ຈັກມັນຂຸ້ນໂຕໃດເບິ່ງກ່ອນ. ໂອ້ ຂຸ້ນນົກຄວາກນະ ອັນນີ້ນະ ແມ່ນແລ້ວນະ. ສີຂາວໆ ນັ້ນນີ້ ໂຕມັນຕົກໃສວະ? ໂອ້ ວ່າ ຈ່ອນຊິທັນເອົາໄປກິນອີກ. ມີຮອດຊີ້ນຕິດຢູ່ນີ້. ຂົນນົກອັນນີ້ມັນບໍ່ຄືກັນເນາະ ມັນຕ່າງກັນ. ໂຕນັ້ນມັນຂົນຂາວ ໂຕນີ້ມັນອອກສີນ້ຳຕານນະ. ຊອກມັນກ່ອນ. ມັນລົງນີ້ນະ ມັນຈະໄປໃສວະ? ໂອ້ ແລ້ວຈ້ອຍບໍ່ເຫັນ. ມັນຊິໄປໃສໄກແທ້? ມັນບໍ່ໄປໄກນະ. ຕົກລົງນີ້ຄັກແນ່ແລ້ວນະ. ບໍ່ວ່າ ແຕ່ກູກະຈ່ອນຊິເອົາໄປກິນອີກ. ໂຕນີ້ມັນຄ້າງ ມັນບໍ່ເອົາໄປໄດ້ຫວາ? ອ້ ເສຍນົກແລ້ວ. ຕາຍ ເຂົ້າທ່າແລ້ວນີ້. ຄ້າງຢູ່ໃສ ມີຄົນຄ້າງ. ຍັງກິ່ງມັນກະກາຍມາໜ້ອຍໜຶ່ງ ຄັນວ່າມັນພົ່ງເນາະ. ມັນອອກຮອດຊີ້ນແລ້ວນະ ຕາຍຄັກແນ່ແລ້ວນະ. ໂອ້ ຄືແລ້ວ. ນົກຂວກກົ້ນເຫຼືອງຫຼາຍຂະໜາດ ຢູ່ລຸ່ມໜ້າຜາ. ນີ້ຂົນໂຕເຮົາໄດ້ໂຕນີ້ ອີກໂຕໜຶ່ງມັນຕົກໃສ່ຊັ້ນນະ. ໂອ້ຍ ເຫັນແລ້ວກະຢ່າເທົ່ານັ້ນແຫຼະເນາະ ໂອ້ ເມື່ອຍລະ. ຕົກມາພີ້ ຊອກເບິ່ງອີກກ່ອນ. ໂອ້ຍ ນີ້ມັນຕົກຢູ່ພີ້. ນີ້ຖືກເອິກເອີຄັກນີ້. ເອົ້າ ມັນຢູ່ພຸ້ນ ມັນຄືມາພີ້ຫວາ ທາງເຂົ້າມາພີ້. ຂີ້ເຫຍື້ອນີ້ປົກຢູ່ ບໍ່ເຫັນເນາະ. ໂອ້ ເກືອບບໍ່ເຫັນ ເກືອບເສຍນົກລະ. ໂອເຄເນາະ ໄດ້ສອງແຕ້ມລະ. ມັນຍັງຮ້ອງທຶດໆຢູ່ພຸ້ນ. ສະຫຼຸບຜົນງານມື້ນີ້ເນາະ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເສຍຈັກໂຕ? ເສຍສອງໂຕ ສາມໂຕ ຂາດ 3 ບາດ 4 ບາດເນາະ. ມີແມງແຄງ ບໍ່ໄດ້ຫຼາຍເທົ່າວານນີ້ຊ້ຳ. ມັນຕັດແລ້ວມັນແຕກໜີເບິດ. ນອກນ້ຳກ່ອນ ນອກນ້ຳຈັ່ງເຫັນນະ. ບຶດດຽວ ໃສ່ບຶດດຽວ ນອກເລີຍ. ເອົາ ປະມານນີ້ແຫຼະ ມື້ນີ້ເນາະ. ຂອບໃຈທຸກທ່ານເນາະ.